ເຊິ່ງວ່າມື້ນີ້ຄູດອຍຈະມາສະຫຼຸບວຽກສະຫຼຸບການເນາະ ກໍຄືງານຂຶ້ນເຮືອນໃໝ່ຂອງຄູດອຍວ່າ ເຮົາໃຊ້ງົບປະມານສ່ຳໃດ ແລ້ວກະຫຼັງຈາກເຮົາເຮັດງານແລ້ວ ແລ້ວບັດນີ້ເຮົາໄດ້ມາເນາະ ໄດ້ເງິນທົດແທນທີ່ວ່າເຮົາຈັດງານໂຕນີ້ຈຳນວນເທົ່າໃດ ພໍ່ແມ່ພີ່ນ້ອງເນາະ. ກໍຄືໂຕນີ້ເປັນລາຍຊື່ ເປັນລາຍຊື່ທີ່ວ່າໄທບ້ານເພິ່ນມາຊ່ວຍ ພໍ່ແມ່ພີ່ນ້ອງເນາະ. ບາງຄົນກໍຊ່ວຍເກືອແປ້ງນົວ ຊ່ວຍເຂົ້າສານ ຊ່ວຍເງິນນີ້ເນາະ. ຜູ້ທີ່ຈະຊ່ວຍ 200 ບາດກໍມີ ພໍ່ແມ່ພີ່ນ້ອງເນາະ, 500 ບາດກໍມີ ຫຼືວ່າ 1 ລ້ານກີບກໍມີນີ້, 1 ລ້ານກີບກໍມີຫຼາຍຄົນຢູ່, 200 ບາດກໍມີນີ້, 2,000 ບາດກໍມີ 500 ບາດກໍມີເນາະ. ຕາມທີ່ວ່າເຮົາຈົດຢູ່ນີ້ນີ້ແຫຼະ ພໍ່ແມ່ພີ່ນ້ອງເນາະ ນີ້. ເປີດພາບມາ ພໍ່ແມ່ພີ່ນ້ອງເອີຍເນາະ, ຢູ່ກັບທິວທັດທຳມະຊາດ ກັບວິວງາມໆ ພໍ່ແມ່ພີ່ນ້ອງເອີຍ, ຢູ່ທີ່ແຄມແມ່ນ້ຳຂອງ ຫຼືວ່າແຄມແມ່ນ້ຳໂຂງ ພໍ່ແມ່ພີ່ນ້ອງເອີຍເນາະ. ຝັ່ງນີ້ກະຈະເປັນຝັ່ງລາວ ພໍ່ແມ່ພີ່ນ້ອງເອີຍ, ຝັ່ງນັ້ນກະຈະເປັນຝັ່ງໄທ ພໍ່ແມ່ພີ່ນ້ອງເນາະ. ເຊິ່ງວ່າຝັ່ງນັ້ນກະຈະຂຶ້ນກັບອຳເພີຊຽງຂອງ ຈັງຫວັດຊຽງລາຍ ພໍ່ແມ່ພີ່ນ້ອງເອີຍເນາະ. ຝັ່ງນີ້ກະຈະຂຶ້ນກັບເມືອງຫ້ວຍຊາຍ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງເອີຍເນາະ, ຢູ່ທີ່ແຄມແມ່ນ້ຳຂອງ. ເຊິ່ງວ່າຕອນນີ້ເນາະ ກໍຄືຍັງບໍ່ເຫັນຕາເວັນເທື່ອ ພໍ່ແມ່ພີ່ນ້ອງເນາະ. ນີ້ເຫັນແຈ້ງບ່ອນຫັ້ນໜ້ອຍດຽວ ພໍ່ແມ່ພີ່ນ້ອງເອີຍເນາະ, ເພາະວ່າຮອດລະດູການ ຮອດລະດູຍາມ ຊ່ວງຍາມໜາວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ຢູ່ທີ່ຫຼັງບ້ານຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ຢູ່ແມ່ນ້ຳຂອງກໍຈະມີເຮືອ ທີ່ວ່າເພິ່ນໃຊ້ໄປໃສ່ປາ ພໍ່ແມ່ພີ່ນ້ອງເອີຍເນາະ, ເພິ່ນໄປຫາປູຫາປາຢູ່ແຄມແມ່ນ້ຳຫ້ວຍ ພໍ່ແມ່ພີ່ນ້ອງເອີຍ. ນີ້ ຕອດໆໆໆ ນີ້ ທາງນີ້ກໍເປັນແມ່ນ້ຳລຳເຊເນາະ, ສ່ວນທາງນີ້ກໍຈະເປັນພູຜາປ່າໄມ້ ພໍ່ແມ່ພີ່ນ້ອງເນາະ. ນີ້ ເຊິ່ງວ່າບ່ອນນີ້ເປັນບ່ອນທີ່ວ່າເຮົາຈັດງານຂຶ້ນເຮືອນໃໝ່ມື້ນັ້ນ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກະຖືວ່າສຳເລັດເສັດສິ້ນໄປທີ່ລຽບຮ້ອຍ ພໍ່ແມ່ພີ່ນ້ອງເນາະ, ກະຄືສະຖານທີ່ຕ່າງໆ ກະຄືເຮົາຈັດສົ່ງໃຫ້ເພິ່ນເປັນທີ່ຮຽບຮ້ອຍ. ອັນໃດທີ່ວ່າເຮົາເຊົ່າມາ ເຮົາກໍຈັດສົ່ງໄປທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ພຸ້ນກໍຄືເປັນນ້ອງພິງ ກຳລັງເຮັດບ່ອນຖິ້ມຂີ້ເຫຍື້ອ ພໍ່ແມ່ພີ່ນ້ອງເນາະ. ນີ້ ບ່ອນປະຂີ້ເຫຍື້ອຢູ່ໜ້າບ້ານ ພໍ່ແມ່ພີ່ນ້ອງເອີຍເນາະ. ເວລາເຮົາໃສ່ເຄື່ອງໃສ່ຂອງ ໂຕໃດທີ່ວ່າມັນເປັນຂີ້ເຫຍື້ອ ໂຕທີ່ວ່າເຮົາບໍ່ເອົາ ກໍຄືເຮົາຈະເອົາໄປຖິ້ມຢູ່ບ່ອນຫັ້ນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍຄືສະຖານທີ່ເຮົາກໍເກັບກວາດເປັນທີ່ຮຽບຮ້ອຍ ແຕ່ວ່າຍັງມີຂີ້ເຫຍື້ອເລັກໆນ້ອຍໆ ກໍເປັນປະເພດທິດຊູເນາະ ພໍ່ແມ່ພີ່ນ້ອງເນາະ. ແຕ່ກໍຢ່າມັນ ດຽວມັນຫາຈະຫາຍເອງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍຄື ໂອ້ ຊ່ວງເລີກງານກໍຄື ໂອ້ ຂີ້ເຫຍື້ອສະເນາະ. ຕອນນີ້ກໍຄືຈັດເປັນລະບຽບຮຽບຮ້ອຍ ຜ່ານໄປຫຼາຍມື້ເຕີບ ພໍ່ແມ່ພີ່ນ້ອງເອີຍເນາະ, ຜ່ານໄປຢູ່ສີ່ຫ້າມື້ ກໍຄືດຽວນີ້ທຸກສິ່ງທຸກຢ່າງກໍເລີ່ມລົງຕົວ ເລີ່ມກັບມາປົກກະຕິ ຄືໃຊ້ຊີວິດເປັນປົກກະຕິເນາະ. ພໍ່ແມ່ພີ່ນ້ອງເອີຍ ຢູ່ກັບທິວທັດທຳມະຊາດ ວິວງາມໆ ນີ້ ວິວຫຼັກລ້ານ ແຕ່ວ່າມາລົງຕົວຈິງບໍ່ຮອດພັນ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ກະມື້ນີ້ມາຢູ່ກັບຄູດອຍ ຢູ່ເຮືອນຢູ່ຊານ ພໍ່ແມ່ພີ່ນ້ອງເນາະ, ແລ້ວກະຕ້ອງຂໍໂທດຂໍອະໄພໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ, ກໍຄືຄູດອຍເປັນຫວັດ ພໍ່ແມ່ພີ່ນ້ອງເນາະ, ຄູດອຍບໍ່ສະບາຍໜ້ອຍໜຶ່ງເນາະ, ຫາຍໃຈຄ່ອນຂ້າງລຳບາກ ເລີຍເຮັດໃຫ້ສຽງຂອງຄູດອຍນີ້ບໍ່ຄ່ອຍຈະ ບໍ່ຄ່ອຍແຈ້ງ ພໍ່ແມ່ພີ່ນ້ອງເອີຍເນາະ. ກະໃນຄລິບນີ້ກະມາຢູ່ກັບຄູດອຍ ພໍ່ແມ່ພີ່ນ້ອງເອີຍເນາະ, ເຊິ່ງວ່າມື້ນີ້ຄູດອຍຈະມາສະຫຼຸບວຽກສະຫຼຸບການເນາະ, ກໍຄືຕັ້ງແຕ່ ກໍຄືງານຂຶ້ນເຮືອນໃໝ່ຂອງຄູດອຍວ່າ ເຮົາໃຊ້ງົບປະມານສ່ຳໃດ ແລ້ວກະຫຼັງຈາກເຮົາເຮັດງານແລ້ວ ແລ້ວບັດນີ້ເຮົາໄດ້ມາເນາະ ໄດ້ເງິນທົດແທນທີ່ວ່າເຮົາຈັດງານໂຕນີ້ຈຳນວນເທົ່າໃດ ພໍ່ແມ່ພີ່ນ້ອງເນາະ. ດຽວມື້ນີ້ຄູດອຍຈະສະຫຼຸບ ແລ້ວກະມາເລົ່າ ກະຄືງົບປະມານທີ່ວ່າເຮົາຈັດງານຂຶ້ນເຮືອນໃໝ່ເນາະ. ແລ້ວກະມື້ນີ້ພິເສດໆ ພໍ່ແມ່ພີ່ນ້ອງເນາະ ກະຄືມື້ນີ້ນີ້ ບ່າວດຳກັບບ່າວລີຈະມາຫາຄູດອຍຢູ່ເຮືອນ ພໍ່ແມ່ພີ່ນ້ອງເນາະ. ແລ້ວກະຕອນນີ້ຄິດວ່າໜ້າຈະຢູ່ຊ່ວງລະຫວ່າງການເດີນທາງ ພໍ່ແມ່ພີ່ນ້ອງເນາະ. ເຊິ່ງວ່າບ່າວດຳກັບບ່າວລີຈະມາສົມທົບກັບຄູດອຍຢູ່ເຮືອນ ແລ້ວກະຫຼັງຈາກນັ້ນເຮົາຈະໄດ້ອອກເດີນທາງ ກໍຄືໄປທຳພາລະກິດ ອອກໄປຊ່ວຍເຫຼືອສັງຄົມຄືເກົ່າຄືເດີມເນາະ. ກະເປັນການລວມທີມງານອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ເປັນຈັ່ງໃດກະຄ່ອຍລໍຖ້າລໍຊົມນຳກັນເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງມາສະຫຼຸບລາຍໄດ້ລາຍຈ່າຍໃນການຂຶ້ນເຮືອນໃໝ່ຂອງຄູດອຍເນາະ ວ່າເຮົາມີລາຍໄດ້ລາຍຈ່າຍແມ່ນຫຍັງແດ່ ກ່ຽວກັບການຂຶ້ນເຮືອນໃໝ່ເນາະ. ນີ້ພໍ່ແມ່ພີ່ນ້ອງເນາະ ກະສະບາຍດີອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ. ກະມາຢູ່ກັບລູກໆຫຼານໆ ຢູ່ນຳລູກອິນເນາະ. ສະບາຍດີແມ ສະບາຍດີແມ ສະບາຍດີ ຈຸບສົ່ງ ຈຸບສົ່ງ ຈຸບ. ນີ້ ອັນນີ້ຊື່ອຸ້ງອິງແມ ຊື່ອຸ້ງອິງແມ. ນີ້ຊື່ຕຸກຕາແມ. ມາສະບາຍດີແລ້ວ ບັດນີ້ພາກັນໄປຫຼິ້ນນະ ພາກັນໄປຫຼິ້ນເດີ ບັດນີ້ເດີ. ໂອເຄເນາະ ຢາກເຂົ້າກ້ອງ ພໍ່ແມ່ພີ່ນ້ອງເອີຍ. ອຸ້ງອິງນີ້ ຖ້າເຫັນກ້ອງນີ້ ໂອ້ໂທ້ ກໍຄືອົດບໍ່ໄດ້ລະ ຕ້ອງມາສະບາຍດີກ້ອງກ່ອນ ເພາະວ່າລືມເຄີຍ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຄູດອຍໄດ້ແຈ້ງໃນຕົ້ນຄລິບເນາະ ກະຄືເຮົາຈະມາສະຫຼຸບລາຍຮັບລາຍຈ່າຍ ພໍ່ແມ່ພີ່ນ້ອງເອີຍເນາະ. ຄວາມຈິງນີ້ FC ບາງທ່ານນີ້ຄິດວ່າຄູດອຍນີ້ມີເງິນ ພໍ່ແມ່ພີ່ນ້ອງເນາະ, ຄິດວ່າຄູດອຍຈັດງານຂຶ້ນເຮືອນໃໝ່ໂຕນີ້ແມ່ນຄູດອຍມີເງິນ. ຄວາມຈິງມັນບໍ່ແມ່ນ ພໍ່ແມ່ພີ່ນ້ອງເນາະ, ກໍຄືທຸກສິ່ງທຸກຢ່າງກໍຄືເຮົາຕິດໜີ້ ພໍ່ແມ່ພີ່ນ້ອງເອີຍ, ຕິດໜີ້ຫຼັງຈາກທີ່ວ່າເຮົາຂຶ້ນບ້ານໃໝ່ ເພາະວ່າຢູ່ບ້ານຂອງຄູດອຍ ພໍ່ແມ່ພີ່ນ້ອງເນາະ, ຮອດເວລາເຮືອນໃດ ຫຼືວ່າບ້ານຫຼັງໃດເນາະ ຫຼືວ່າຄອບຄົວໃດມີບຸນມີງານ ກໍຄືຄົນຢູ່ໃນບ້ານເຂົາເຈົ້າຈະຊ່ວຍກັນ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຄູດອຍຈັດມື້ນັ້ນເນາະ ກໍຄືງົວ ຄູດອຍກໍຍັງໄປຕິດໜີ້ເນາະ ໄປຕິດໜີ້, ເບຍ ຄູດອຍກໍໄປຕິດໜີ້ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ຄູດອຍເກືອມເຄື່ອງເລັກໆນ້ອຍໆ ແລ້ວກະໂຕທີ່ວ່າມັນໃຫຍ່ກໍຄືຄູດອຍຕິດໜີ້. ຫຼັງຈາກເຮົາຈັດຂຶ້ນເຮືອນໃໝ່ແລ້ວເປັນທີ່ຮຽບຮ້ອຍ ໄດ້ເງິນຄ່າບັດເຊີນ ແລ້ວກະເພິ່ນມາຊ່ວຍ ແລ້ວກະໄດ້ເງິນກໍຄືສູ່ຂວັນ ແລ້ວກະເຮົາຈຶ່ງເອົາເງິນສ່ວນຕົວນັ້ນໄປໃຊ້ໜີ້ໂຕທີ່ວ່າເຮົາໄປເອົາມາ ພໍ່ແມ່ພີ່ນ້ອງເນາະ. ກໍຄືເບຍນີ້ເຮົາໄປສັ່ງຢູ່ທີ່ບໍລິສັດເລີຍ ພໍ່ແມ່ພີ່ນ້ອງເນາະ, ເຮົາໄປສັ່ງຢູ່ທີ່ບໍລິສັດ ແລ້ວກະເອົາມາຮັບໃຊ້ງານ. ຫຼັງຈາກແລ້ວງານເຮົາ ແລ້ວກະບໍລິສັດເພິ່ນມາເກັບລາງເນາະ ເພາະວ່າລາງເບຍເພິ່ນຕ້ອງໄດ້ເກັບໄປເນາະ. ຫຼັງຈາກນັ້ນເຮົາຈຶ່ງຈ່າຍເງິນຕອນທີ່ວ່າເຮົາຈັດງານແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະງົວ ຄູດອຍກະຊື້ກັບໄທບ້ານນັ້ນແຫຼະ, ງົວໄດ້ຖືກຢູ່ 6800 ພໍ່ແມ່ພີ່ນ້ອງເອີຍ, 6800 ບາດ. ແຕ່ວ່າຄູດອຍກໍໄປຕິດໜີ້ເນາະ ເພາະວ່າຄູດອຍກະ ງານຂອງຄູດອຍນີ້ ຖ້າທຽບໃສ່ງານຄົນອື່ນນີ້ກໍຄືເປັນງານນ້ອຍ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າເປັນງານຂະໜາດກາງນີ້ ບັດເຊີນມັນຕ້ອງມີລະດັບ 300 400 ແບບນີ້ນະ. ງານລະດັບໃຫຍ່ກໍບັດເຊີນກໍລະດັບ 500 ເຖິງ 1000 ແບບນີ້ນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຂອງຄູດອຍນີ້ ບັດເຊີນຄູດອຍເຮັດແຕ່ 100 ປາຍບາດ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍເລື່ອງລາຍຮັບລາຍຈ່າຍກໍໃຊ້ງົບຫຼາຍສົມຄວນ ພໍ່ແມ່ພີ່ນ້ອງເນາະ. ເຖິງວ່າເປັນງານນ້ອຍ ແຕ່ວ່າໂຕທີ່ວ່າລາຍຈ່າຍເນາະ ກໍຄືວ່າມັນໝົດສ່ຳໃດ ດຽວຄູດອຍຈະສະຫຼຸບໃຫ້ຟັງ ພໍ່ແມ່ພີ່ນ້ອງເນາະ. ແຕ່ວ່ານີ້ກໍຄືໂຕນີ້ເປັນລາຍຊື່ ເປັນລາຍຊື່ທີ່ວ່າໄທບ້ານເພິ່ນມາຊ່ວຍ ພໍ່ແມ່ພີ່ນ້ອງເນາະ. ບາງຄົນກໍຊ່ວຍເກືອແປ້ງນົວ ຊ່ວຍເຂົ້າສານ ຊ່ວຍເງິນນີ້ເນາະ. ຜູ້ທີ່ຈະຊ່ວຍ 200 ບາດກໍມີ ພໍ່ແມ່ພີ່ນ້ອງເນາະ, 500 ບາດກໍມີ ຫຼືວ່າ 1 ລ້ານກີບກໍມີນີ້ 1 ລ້ານກີບກໍມີຫຼາຍຄົນຢູ່ 200 ບາດກໍມີນີ້ 2000 ບາດກໍມີ 500 ບາດກໍມີເນາະ. ຕາມທີ່ວ່າເຮົາຈົດຢູ່ນີ້ນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ນີ້ ເພາະວ່ານີ້ເປັນປຶ້ມບັນທຶກທີ່ວ່າເພິ່ນມາຊ່ວຍເນາະ. ນີ້ 2,000 ບາດກໍມີ 500 ບາດກໍມີ ແບບນີ້ຫັ້ນນະເນາະ. ເພາະວ່າຖ້າຫາກວ່າເຮົາບໍ່ເຮັດແບບນີ້ ກໍຄືຄູດອຍບໍ່ກ້າທີ່ວ່າຈະຈັດງານສ່ຳນີ້ ພໍ່ແມ່ພີ່ນ້ອງເນາະ. ກໍຄືລາຍຮັບລາຍຈ່າຍ ໂຕທີ່ວ່າເຮົາໄດ້ເງິນຈາກການຂຶ້ນເຮືອນໃໝ່ ພໍ່ແມ່ພີ່ນ້ອງເນາະ. ຄວາມຈິງມັນກໍໄດ້ຫຼາຍຢູ່ ແຕ່ວ່າເນື່ອງຈາກວ່າເຮົາເອົາໄປໃຊ້ໜີ້ ໂຕທີ່ວ່າເຮົາຕິດມາ ໂຕທີ່ວ່າເຮົາເອົາມາຈັດງານຂຶ້ນເຮືອນໃໝ່ ເພາະມັນຄ່ອນຂ້າງຫຼາຍ ເລີຍເຮັດໃຫ້ເງິນມັນບໍ່ເຫຼືອ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຄູດອຍກັບນ້ອງພິງນັບລາຍຮັບ ລາຍຮັບທີ່ວ່າເຮົາໄດ້ຈາກການຂຶ້ນເຮືອນໃໝ່ ພໍ່ແມ່ພີ່ນ້ອງເນາະ ກໍຄືມັນຈະມີຢູ່ສາມຢ່າງ ກໍຄືອັນທີໜຶ່ງເປັນສູ່ຂວັນເນາະ ສູ່ຂວັນນີ້ເພິ່ນຈະສູ່ຂວັນໃຫ້ເຮົານີ້ ສ່ວນຫຼາຍກະ 100 ບາດ 100,000 ກີບ ແບບນີ້ ພໍ່ແມ່ພີ່ນ້ອງເນາະ. ເພິ່ນສູ່ຂວັນໃສ່ຢູ່ມືເຮົານີ້ນະເນາະ. ໂຕທີສອງກໍຄືໄດ້ຈາກບັດເຊີນເນາະ ຄືບັດເຊີນທີ່ວ່າເຮົາເຊີນເພິ່ນມາ ເພິ່ນກະໃສ່ຊອງໃຫ້ເຮົາ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ຢູ່ບ່ອນອື່ນ ແຕ່ວ່າຢູ່ບ້ານຂອງຄູດອຍນີ້ ເພິ່ນໃສ່ນີ້ຕ່ຳສຸດກໍຄື 200 ບາດຕໍ່ບັດເນາະ. ກໍຄືເປັນໝູ່ເປັນຄູ່ ບາງຄົນກໍໃສ່ 200 ບາດ ບາງຄົນກໍໃສ່ 100,000 ບາງຄົນກໍໃສ່ 200,000 ບາງຄົນກໍໃສ່ 500 ບາງຄົນກໍໃສ່ 1,000 ບາດ ແບບນີ້ນະ. ແຕ່ວ່າສ່ວນຫຼາຍທີ່ວ່າເພິ່ນມັກໃສ່ແມ່ນ 200,000 ກີບກັບ 200 ບາດ. ຖ້າເງິນບາດເພິ່ນມັກໃສ່ 200 ບາດ ແລ້ວກໍເງິນກີບເພິ່ນມັກໃສ່ 200,000 ແບບນີ້ເນາະ. ແລ້ວກະໂຕທີສາມ ລາຍໄດ້ໂຕທີສາມກໍຄືຈາກເພິ່ນມາຊ່ວຍ ຄືໂຕທີ່ວ່າຄູດອຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ໂຕນີ້ນີ້ແຫຼະເນາະ ນີ້ເນາະ ເພິ່ນມາຊ່ວຍຈົດໃສ່ເນາະ ນີ້. ແລ້ວກະບັດນີ້ເຮົາມາສະຫຼຸບ ບັດນີ້ລວມລາຍໄດ້ຈາກສາມຢ່າງ ຈາກສາມຢ່າງນີ້ເຮົາໄດ້ຢູ່ ກໍຄືໄລ່ເປັນເງິນກີບເນາະ ເງິນກີບນີ້ເຮົາຈະໄດ້ຢູ່ ກໍຄືເງິນກີບເຮົາໄດ້ຢູ່ປະມານ 18 ລ້ານເນາະ. ເງິນກີບນີ້ເຮົາໄດ້ຢູ່ປະມານ 18 ລ້ານ 18 ລ້ານນີ້ກະ ຖ້າໄລ່ເປັນເງິນບາດກະເກືອບໆ 30,000 ແຕ່ວ່າຍັງບໍ່ຮອດ ພໍ່ແມ່ພີ່ນ້ອງເນາະ ປະມານ 20,000 ປາຍແກ່. ໂຕນີ້ເປັນສະເພາະເງິນກີບເນາະ ເງິນກີບນີ້ເຮົາໄດ້ຢູ່ປະມານ 18 ລ້ານເນາະ ແລ້ວກະເງິນບາດນີ້ໄດ້ຢູ່ປະມານ 30,000 ເນາະ ເພາະວ່າເງິນບາດນີ້ມັນລວມທັງເພິ່ນມາຊ່ວຍ ແລ້ວກະເພິ່ນມາສູ່ຂວັນ ແລ້ວກະເພິ່ນໃສ່ບັດ ແລ້ວກະມີຜູ້ໃຫຍ່ໃຈບຸນເພິ່ນເນາະ ເພິ່ນກະໂອນມາໃຫ້ແດ່ເນາະ ພໍ່ແມ່ພີ່ນ້ອງເນາະ ກະລວມເຂົ້າກັນໝົດເນາະ ກະຄື 30,000 ບາດ ສະເພາະເງິນບາດໄດ້ຢູ່ ໄດ້ເງິນກີບນີ້ຢູ່ 18 ລ້ານ ແລ້ວກະໄດ້ເງິນບາດນີ້ຢູ່ປະມານ 30,000 ບາດເນາະ. ໂຕນີ້ເປັນລາຍໄດ້ທີ່ວ່າເຮົາໄດ້ຈາກການຂຶ້ນເຮືອນໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ແລະບັດນີ້ເຮົາມາໄລ່ລາຍຈ່າຍບັດນີ້ເນາະ ບັດນີ້ເຮົາມາໄລ່ລາຍຈ່າຍບັດນີ້ ລາຍຈ່າຍນີ້ກໍຄືໂຕທີ່ວ່າມັນໜັກສຸດກໍຄືເບຍ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາຈັດງານແບບນີ້ ໂທ້ເນາະ ສຽງໄກ່ ພໍ່ແມ່ພີ່ນ້ອງເອີຍເນາະ ກໍຄືເຮົາຈັດງານແບບນີ້ ໂຕທີ່ວ່າມັນເປືອງທີ່ສຸດ ພໍ່ແມ່ພີ່ນ້ອງເນາະ ກໍຄືເບຍ ເພາະວ່າຄືກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ນັ້ນແຫຼະ ໂທ້ ດຽວຄູດອຍໄລ່ໄກ່ເນາະ ໄກ່ຫຼາຍສຸດ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວບັດນີ້ເຮົາມາສະຫຼຸບຕໍ່ເນາະ ກໍຄືໂຕທີ່ວ່າມັນໜັກສຸດກໍຄືເບຍ ພໍ່ແມ່ພີ່ນ້ອງເອີຍເນາະ ຄືກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ນັ້ນແຫຼະ ປະເທດລາວເປັນປະເທດອັນດັບໜຶ່ງທີ່ວ່າກິນແອລກໍຮໍຫຼາຍໃນບັນດາ ກໍຄືອາຊຽນເນາະ ກໍຄືປະເທດລາວເຮົາເປັນປະເທດທີ່ວ່າອັນດັບໜຶ່ງທີ່ວ່າກິນເຫຼົ້າເບຍຫຼາຍນະ ພໍ່ແມ່ພີ່ນ້ອງເນາະ. ສະນັ້ນກໍຄືຖ້າມີບຸນມີງານນີ້ກໍຄື ໂອ້ໂທ້ເນາະ ຄືເບຍນີ້ກໍຄືສຸດຍອດເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືເຮົາມາໃຊ້ຄ່າເບຍນີ້ຖືກຢູ່ 16 ລ້ານກັບ 100,000 ກີບ ພໍ່ແມ່ພີ່ນ້ອງເນາະ ເພາະວ່າເງິນ ເງິນກີບນີ້ຄູດອຍໄດ້ແຕ່ 18 ລ້ານ ພໍ່ແມ່ພີ່ນ້ອງເອີຍ 18 ລ້ານ ແລ້ວກໍເຮົາມາໃສ່ຄ່າເບຍ 16 ລ້ານປາຍ ເຫຼືອເງິນຢູ່ລ້ານປາຍ ເຫຼືອເງິນຢູ່ລ້ານປາຍ ແລ້ວກໍບັດນີ້ເຮົາມາໃສ່ຄ່າທຳນຽມໂນ່ນນັ້ນນີ້ ພໍ່ແມ່ພີ່ນ້ອງເນາະ ກໍຄືຕອນນີ້ນ້ອງພິງຍ້າຍມາ ເຮົາກໍມາໃສ່ທຳນຽມຢູ່ໃນບ້ານຕາມນີ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າເຮົາຕ້ອງໄດ້ເສຍເງິນສະມາຊິກຂອງບ້ານແບບນີ້ຫັ້ນນະ ເຮົາຍ້າຍນ້ອງພິງມາ ກໍຄືເກືອບບໍ່ເຫຼືອເລີຍເງິນກີບ ພໍ່ແມ່ພີ່ນ້ອງເນາະ ເຫຼືອປະມານບໍ່ຮອດ 1000 ບາດນີ້ແຫຼະ ຖ້າໄລ່ເປັນເງິນບາດ ພໍ່ແມ່ພີ່ນ້ອງເນາະ ປະມານ 3-4 ແສນກີບນີ້ແຫຼະ ສະເພາະເງິນກີບເນາະ ເຫຼືອປະມານ 3-4 ແສນກີບນີ້ແຫຼະ ສະເພາະເງິນກີບເນາະ ແລ້ວບັດນີ້ເງິນບາດ ເຮົາໄດ້ຢູ່ປະມານ 30,000 ພໍ່ແມ່ພີ່ນ້ອງເອີຍ ໄດ້ຢູ່ປະມານ 30,000 ແລ້ວກະບັດນີ້ເຮົາມາໃສ່ຄ່າງົວ ພໍ່ແມ່ພີ່ນ້ອງເອີຍເນາະ ໃສ່ຄ່າງົວ ແລ້ວກະຖືກຢູ່ ຄ່າງົວນີ້ 6,800 ພໍ່ແມ່ພີ່ນ້ອງເນາະ 6,800 ແລ້ວບັດນີ້ເຮົາມາໃສ່ຄ່າຊື້ຂອງຄົບ ຊື້ຂອງກິນ ຊື້ຈານໂຟມ ຊື້ນ້ຳເນາະ ຊື້ນ້ຳກິນ ຊື້ອາໄຫຼ່ທຳໃໝ່ ພໍ່ແມ່ພີ່ນ້ອງເນາະ ຍັງເຫຼືອຢູ່ເງິນ 8,000 ບາດ ພໍ່ແມ່ພີ່ນ້ອງເອີຍເນາະ ກໍຄືລາຍຮັບມັນຫຼາຍ ແຕ່ວ່າລາຍຈ່າຍມັນກໍຫຼາຍ ພໍ່ແມ່ພີ່ນ້ອງເນາະ ເພາະວ່າຄູດອຍກາຣັນຕີ ຍ້ອນຫຍັງຄູດອຍຈຶ່ງກ້າເຮັດບັດເຮັດອັນນັ້ນເນາະ ຈັດງານມັນກໍຄ່ອນຂ້າງນ້ອຍ ແຕ່ວ່າມັນກໍອົບອຸ່ນ ພໍ່ແມ່ພີ່ນ້ອງເນາະ ແລ້ວກໍເຊີນບັນດາໝູ່ຄູ່ມາ ເພາະວ່າອາໄສລາຍໄດ້ຈາກບັດເຊີນ ແລ້ວກໍເພິ່ນມາຊ່ວຍ ແລ້ວກໍເຮົາກໍອາໄສໂຕນັ້ນເພື່ອທີ່ວ່າຈະໄປໃຊ້ໝູນວຽນໃນງານເຮົາ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເຮົາສາມາດໄປຕິດໜີ້ເພິ່ນມາກ່ອນເນາະ ກໍຄືເງິນບາດນີ້ເຫຼືອຢູ່ 8,000 ພໍ່ແມ່ພີ່ນ້ອງເນາະ ຈາກເງິນ 30,000 ເຫຼືອຢູ່ 8,000 ເພາະວ່າຄູດອຍຈັດງານໂຕນີ້ກໍຄືບໍ່ມີເງິນຈັກກີບ ພໍ່ແມ່ພີ່ນ້ອງເນາະ ກໍຄືແມ່ນຫຍັງກໍມາຕິດໜີ້ ມາຕິດໜີ້ ມາຕິດໜີ້ຫັ້ນນະ ໂດຍທີ່ວ່າຄູດອຍຄອນເຟີມວ່າມັນຕ້ອງໄດ້ປະມານສ່ຳນີ້ຫັ້ນນະ ຢ່າງໜ້ອຍຖ້າຫາກວ່າມັນບໍ່ໄດ້ ມັນບໍ່ຄຸ້ມທຶນ ກໍຄືເຮົາຈະຕ້ອງໄດ້ໃຊ້ປະມານ 7-8,000 ຫຼືວ່າ 10,000 ແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ ແຕ່ວ່າໂຕນີ້ຖ້າຫາກວ່າເຮົາມາຄິດໄລ່ລາຍຮັບກັບລາຍຈ່າຍນີ້ ກໍຄືມັນໂອເຄ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍກັບນ້ອງພິງນີ້ເກືອບບໍ່ໄດ້ເສຍເງິນຈັກກີບເລີຍຫັ້ນນະ ໃນການຈັດຂຶ້ນເຮືອນໃໝ່ໂຕນີ້ຫັ້ນນະເນາະ ເພາະວ່າເຮົາອາໄສຄ່າບັດ ຄ່າເພິ່ນຊ່ວຍ ກໍຄືໄປໃສ່ເນາະ ກໍຄືດຽວນີ້ກໍຄືສະຫຼຸບງ່າຍໆ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍໄດ້ເງິນຈາກການຂຶ້ນເຮືອນໃໝ່ໂຕນີ້ ກໍຄືເງິນກີບນີ້ 18 ລ້ານ ແລ້ວກະເງິນບາດນີ້ 30,000 ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະບັດນີ້ເຮົາມາຫັກຄ່າໃຊ້ຈ່າຍໃນການຂຶ້ນເຮືອນໃໝ່ນີ້ ກໍຄືເງິນກີບນີ້ເຫຼືອປະມານ 3-4 ແສນ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະເງິນບາດນີ້ເຫຼືອຢູ່ 8,000 ບາດເນາະ ໂຕນີ້ເປັນລາຍໄດ້ ລາຍຮັບໃນການຂຶ້ນເຮືອນໃໝ່ເນາະ ຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ ເຊິ່ງວ່າເຮືອນໂຕນີ້ມັນຢາກບໍ່ແລ້ວ ພໍ່ແມ່ພີ່ນ້ອງເນາະ ແຕ່ວ່າເຮົາກໍມາຢູ່ ແລ້ວກໍມາຂຶ້ນ ຢາກເຮັດໃຫ້ມັນແລ້ວ ເພາະວ່າເຮົາຂຶ້ນເຮືອນໃໝ່ພ້ອມ ແລ້ວກໍເຮົາເອົານ້ອງພິງເຂົ້າບ້ານພ້ອມ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຢູ່ບ້ານເຮົານີ້ ກ່ອນທີ່ວ່າເຮົາຈະເອົາຄົນຄົນໜຶ່ງມາເຂົ້າບ້ານເຮົານີ້ ພໍ່ແມ່ພີ່ນ້ອງເນາະ ເຮົາຕ້ອງເຮັດພາເຂົ້າພານ້ຳ ແລ້ວກໍຕ້ອງເສຍເງິນສະມາຊິກໃຫ້ກັບບ້ານເນາະ ແລ້ວກໍຄູດອຍກໍເລີຍຖືໂອກາດໂຕນີ້ກໍຄື ໂດຍ ໄປຫາແມ່ເດີ ຕິດກັນ ພໍ່ແມ່ພີ່ນ້ອງເນາະ ກະໂຕນີ້ເປັນໝູ່ຂອງນ້ອງພິງເນາະ ເປັນໝູ່ຂອງລຸງອິງ ພໍ່ແມ່ພີ່ນ້ອງເນາະ ເຮືອນກະຢູ່ເຂດນີ້ແຫຼະ ມາຕິດກັນ ມາຫຼິ້ນນຳກັນແບບນີ້ທຸກມື້ເນາະ ໄປຫາແມ່ ສະບາຍດີແລ້ວ ໄປຫາແມ່ເດີ ໂອ້ຍ ໄປຫາແມ່ເດີ ເນາະ ກໍຄືອາໄສລາຍໄດ້ໂຕນັ້ນ ແລ້ວກໍຄ່ອຍມາໃຊ້ໜີ້ຕາມຫຼັງເນາະ ເພາະວ່າຢູ່ບ້ານນີ້ກໍເປັນກັນເອງ ພໍ່ແມ່ພີ່ນ້ອງເອີຍ ມີຫຍັງກໍຊ່ວຍເຫຼືອກັນແບບນີ້ຫັ້ນນະເນາະ ໂອ້ ໄດ້ຍິນແຕ່ສຽງ ໄປຫາແມ່ໄປ ໄປຫາແມ່ໄປ ໄປ ໄປຊື້ຂະໜົມໄປ ໄປຊື້ຂະໜົມໄປ ນົມ ເນາະ ກໍຄືຄູດອຍໄດ້ວ່ານັ້ນແຫຼະ ຖ້າຫາກວ່າບໍ່ມີບັນດາພໍ່ແມ່ພີ່ນ້ອງ ຮືອນຫຼັງນີ້ມັນກະບໍ່ເກີດເນາະ ຕອນນີ້ມັນກະບໍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ຄືໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຫຼັກໆກະຄືເປັນພື້ນເນາະ ກະຍັງເປັນປູນທີ່ວ່າເຮົາເທປະຊື່ໆເນາະ. ຜູ້ນ້ອຍກໍຢາກປູກາໂລ ແຕ່ວ່າກໍຍັງບໍ່ມີເງິນເທື່ອ ແຕ່ວ່າກໍບໍ່ເປັນຫຍັງ ເຮົາກໍຢູ່ກ່ອນ ຢູ່ໄປເຮັດໄປ ມີສ່ຳໃດເຮົາກໍເຮັດໄປສ່ຳນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າບໍ່ມີຜູ້ໃຫຍ່ໃຈບຸນ ແລ້ວກະບັນດາ FC ໝົດທຸກທ່ານເນາະ ກະເຮືອນຫຼັງນີ້ມັນກະບໍ່ເກີດ ພໍ່ແມ່ພີ່ນ້ອງເອີຍເນາະ. ກະຜູ້ນ້ອຍມີທຸກວັນນີ້ກະຍ້ອນບັນດາພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ ແລ້ວກະບັນດາ FC ໝົດທຸກທ່ານທີ່ວ່າໃຫ້ການຊ່ວຍເຫຼືອ ໃຫ້ການສະໜັບສະໜູນຜູ້ນ້ອຍເນາະ. ກະສຸດທ້າຍນີ້ເນາະ ຜູ້ນ້ອຍກໍຂໍອວຍໄຊພອນເນາະ ໃຫ້ໝົດທຸກທ່ານເນາະ ບໍ່ວ່າຈະເປັນຜູ້ໃຫຍ່ໃຈບຸນເນາະ ແລ້ວກໍ FC ແລ້ວກໍບັນດາຊາວບ້ານ ຍາດຕິພີ່ນ້ອງໝົດທຸກທ່ານເນາະ ທີ່ວ່າມາຊ່ວຍເຫຼືອເນາະ ມາຂຶ້ນງານເຮືອນໃໝ່ຂອງຜູ້ນ້ອຍເນາະ ແລ້ວກໍບັນດາຜູ້ໃຫຍ່ໃຈບຸນ FC ທີ່ຢູ່ຕ່າງປະເທດເນາະ ກໍຊ່ວຍເຫຼືອຜູ້ນ້ອຍມາແດ່ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍໃຫ້ໝົດທຸກຄົນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາ. ສິ່ງທີ່ວ່າພວກທ່ານໃຫ້ຜູ້ນ້ອຍໃນມື້ນີ້ ກະຂໍໃຫ້ໄຫຼກັບຄືນສູ່ພວກທ່ານໃນມື້ໜ້າເປັນຮ້ອຍເທົ່າເປັນພັນເທົ່າເນາະ. ສາທຸ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ຜູ້ນ້ອຍຕ້ອງຂໍຕົວລາໄປກ່ອນ. ສຳລັບຄລິບນີ້ຜູ້ນ້ອຍຕ້ອງກ່າວຄຳວ່າ ສະບາຍດີ.